ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະມື້ນີ້ກະມື້ທຳອິດພາເມຍເຂົ້າໄຮ່ໃໝ່ ກໍຄືມື້ນີ້ແມ່ນເຮົາຊິເຂົ້າມາເສຍຫຍ້າ ເພາະວ່າຫຍ້າຂອງເຮົານີ້ມີແຕ່ມື້ດຽວ ມື້ນັ້ນແຫຼະ ສອງມື້ ບໍ່ແມ່ນມື້ດຽວ ສອງມື້ ເຮົາມາເສຍຫຍ້າໄຮ່ອັນນີ້ນີ້. ຫຍ້າຈົນຂຶ້ນນີ້ຈັກເທົ່າໃດແລ້ວ ຄວາມສູງອັນນີ້. ແລ້ວກະມື້ນີ້ເຮົາຊິມາເສຍຫຍ້າເນາະ, ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳ ມາເຮັດກິນເຮັດຢາກເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເຮົາຈະເລີ່ມອອກເລີຍເນາະ. ພຸ້ນ ເຮົາຂຶ້ນໄປເສຍທາງເທິງຫັ້ນນະພີ່ນ້ອງ, ໂຕບ່ອນມັນຮົກສຸດຫັ້ນ. ຟາກເບື້ອງນີ້ນີ້ຮົກສຸດເລີຍເນາະ. ຕາເວັນກະເລີ່ມຂຶ້ນແລ້ວພີ່ນ້ອງ. ຂອງເຂົານີ້ແມ່ນຊ່ວງເຂົາເຈົ້າສັກພຸ້ນແຫຼະ ເຂົາເສຍຫຍ້າ, ແຕ່ວ່າຂອງເຮົາກັບເມຍນີ້ບໍ່ທັນພີ່ນ້ອງເນາະ. ເຮົາກໍເລີຍສັກໄວ້ກ່ອນ ແລ້ວກໍຈຶ່ງເສຍຫຍ້ານຳຫຼັງ ເພາະວ່າເສຍຫຍ້ານີ້ໃຊ້ເວລາດົນ. ຖ້າວ່າທັງເສຍທັງສັກນີ້ ຢ້ານມັນ ເຂົ້າຂອງເຮົານີ້ ໂຕໃດເຮົາສັກກ່ອນມັນປົ່ງ. ເພາະສະນັ້ນເຮົາກໍເລີຍສັກໄວ້ກ່ອນ ແລ້ວກໍຈຶ່ງເສຍຫຍ້ານຳຫຼັງພີ່ນ້ອງເນາະ. ນີ້ ບ່ອນນີ້ແຫຼະມັນຮົກສຸດພີ່ນ້ອງເນາະ ແຖວຮິມຫ້ວຍນີ້. ໂຕນີ້ນີ້ແມ່ນມື້ກ່ອນໆ ໂຕເສຍນີ້ ຖ້າວ່າຝົນຕົກນີ້ ມັນບໍ່ຕາຍເນາະ. ຖ້າວ່າສົມມຸດເຮົາເສຍຄາບເຊົ້າ ຄາບແລງນີ້ມັນຕົກນີ້ ຫຍ້າແບບນີ້ນີ້ມັນບໍ່ຕາຍພີ່ນ້ອງເນາະ. ເສຍໄປກໍຄືເກົ່າພີ່ນ້ອງເນາະ. ຖ້າວ່າມັນແດດ ມັນບໍ່ຕົກນີ້ຕາຍ. ຢູ່ບ້ານເຮົານີ້ແມ່ນ ຫຍ້ານີ້ແມ່ນເຮົາຈະເສຍໃສ່ກັບເຫຼັກແບກນີ້ແຫຼະ ສ່ວນຫຼາຍເນາະ. ແຕ່ວ່າມີ FC ບາງຄົນວ່າຢາກໃຫ້ໃສ່ຈົກ ເອົາຈົກມາເສຍຫຍ້າ. ຖ້າວ່າໃສ່ກັບຈົກນີ້ແມ່ນ ຄືເຮົາເສຍຊຸດກ່ອນນີ້ໄດ້ ໃສ່ກັບຈົກ ບ່ອນບໍ່ມີຜົນລະປູກ. ເພາະວ່າແຖວນີ້ມັນມີຜົນລະປູກ ມີໝາກພິກອີ່ຫຍັງເຮົາປູກແຖວນີ້ນະ. ຖ້າວ່າເສຍກັບຈົກນີ້ ຖືກເຂົາສັບແນ່ນອນເນາະ. ກໍເລີຍເຮົາເລືອກເອົາເຫຼັກແບກນີ້ມາໃສ່ເນາະ. ເຫຼັກແບກອັນນີ້ເຮົາກະເສຍຄ່ອຍໆນີ້ເຮົາກະໄດ້ເຫັນເນາະ. ອັນໜຶ່ງມານີ້ແມ່ນເຮົາເສຍກັບຈົກນີ້ມັນຂູດດິນຫຼາຍເນາະ ເຮັດໃຫ້ຫຍ້າອັນນີ້ມັນຖືກຖົມນີ້ມັນບໍ່ຕາຍເນາະພີ່ນ້ອງ. ຖ້າວ່າເຮົາເສຍກັບເຫຼັກແບກນີ້ ເສຍເທື່ອລະໜ້ອຍເທື່ອລະໜ້ອຍນີ້ ຫຍ້າມັນຈະຕາຍລະອຽດດີ. ພີ່ນ້ອງເບິ່ງທາງເທິງນີ້ ເຮົາເສຍນີ້ ຫຍ້າຕາຍກ້ຽງເລີຍ. ຖ້າວ່າໃສ່ກັບຈົກນີ້ ຫຍ້າແບບນີ້ນີ້ ຫຍ້າແບບນີ້ນີ້ມັນບໍ່ຕາຍ ໃສ່ກັບຈົກ. ແຕ່ວ່າໃສ່ກັບຈົກນີ້ມັນຈະໄວກວ່າພີ່ນ້ອງເນາະ, ມັນຈະໄວກວ່າກັບເຫຼັກແບກ. ແຕ່ວ່າເຮົາມີຜົນລະປູກ ເຮົາປູກຕາມນີ້ ເຮົາເສຍກັບຈົກມັນກະຄ່ອນຂ້າງຍາກເນາະພີ່ນ້ອງເນາະ, ກໍເລີຍເລືອກໃສ່ເຫຼັກແບກມາເສຍນະ. ເລື່ອງຄວາມໄວນີ້ແມ່ນໃສ່ກັບຈົກນີ້ໄວກວ່າເຮົາເສຍຫຍ້າ. ຖ້າແບບເສຍຫຍ້າທຳມະດາ ບໍ່ມີຜົນລະປູກເຮົາປູກນີ້ ເພາະວ່ານີ້ມີຖົ່ວດິນມີຫຍັງເຮົາປູກນີ້ ເສຍກັບຈົກນີ້ຖືກສັບ. ເສຍຫຍ້າແບບນີ້ນີ້ ເບິດມື້ນີ້ກະບໍ່ໄດ້ສ່ຳ 4 ຄູນ 5 ນະ ຄວາມກວ້າງ. ເພາະວ່າມັນຮົກແບບນີ້ນີ້ ພີ່ນ້ອງເຫັນນີ້ ເຮົາເສຍກະແບບນີ້ແຫຼະ. ເບິດມື້ກະນັ່ງເສຍບ່ອນເກົ່າແຫຼະ ມັນຮົກແຮງ. ວ່າຝົນມັນບໍ່ຕົກກະໄຄແນ່ພີ່ນ້ອງເນາະ. ເຖິງວ່າເຮົາຈະເສຍຫຍ້ານີ້ບໍ່ໄດ້ທີ່ ເນື້ອທີ່ຫຼາຍສ່ຳໃດກະບໍ່ເປັນຫຍັງ ພໍແຕ່ໃຫ້ມັນຕາຍຫຍ້າອັນນີ້ກະມີແຮງແລ້ວພີ່ນ້ອງເນາະ. ຢາກໃຫ້ຫຍ້າອັນນີ້ມັນຕາຍກ້ຽງເລີຍເນາະ ຖ້າວ່າມັນແດດນີ້ໂອເຄພີ່ນ້ອງເນາະ. ຕອນນີ້ເຮົາກະເສຍປະມານນີ້ແຫຼະ ເຮົາຊິພັກທ່ຽງພີ່ນ້ອງ. ພີ່ນ້ອງເບິ່ງນີ້ ຫັ້ນ ແຕ່ລຸ່ມຫັ້ນເຮົາເສຍນີ້ ຕອນນີ້ຮອດ 11 ໂມງນີ້ ນີ້ ໜ້ອຍໜຶ່ງນີ້ ຮອດນີ້ແຫຼະ ໃຊ້ເວລານີ້ຫຼາຍຊົ່ວໂມງພີ່ນ້ອງ ແຕ່ວ່າເນື້ອທີ່ນີ້ໜ້ອຍໜຶ່ງເຮົາໄດ້ນີ້ ນີ້ ແຕ່ຫັ້ນເຮົາເສຍເມື່ອກີ້ ແບບນີ້ແຫຼະ ເສຍຫຍ້າເຮັດໃຫ້ດົນ ມື້ໜຶ່ງນີ້ໜ້ອຍໜຶ່ງ ມື້ໜຶ່ງໜ້ອຍໜຶ່ງ ເຮົາເສຍໄດ້ນີ້. ອັນນີ້ບາງທີເຮົາເສຍຕອນແລງນີ້ໄດ້ສ່ຳນັ້ນເນາະ. ໂອເຄ ເຮົາຊິພັກທ່ຽງ ສ່ວນເມຍນີ້ຍັງເສຍຫຍ້າ ຂ້ອຍຊິໄປຢາມກັບດັກກ່ອນ ແລ້ວຈຶ່ງມາເຮັດອາຫານຈັກໜ້ອຍນະ ເຮັດອາຫານທ່ຽງ. ໄປຢາມກັບດັກກ່ອນພີ່ນ້ອງເນາະ ກັບມາແລ້ວຈຶ່ງມາເຮັດອາຫານທ່ຽງພີ່ນ້ອງເນາະ. ມື້ວານກໍບໍ່ໄດ້ຢາມກັບດັກກັນ ມື້ວານນີ້ແມ່ນເຮົາເຂົ້າໄຮ່ເກົ່າຫັ້ນ ກໍເລີຍບໍ່ໄດ້ເຂົ້າຢູ່ນີ້ເນາະ ບໍ່ໄດ້ຢາມ ໄດ້ຢາມມື້ນີ້. ພີ່ນ້ອງນີ້ຫຼາຍຂະໜາດເນາະ ຜັກກູດນະແຖວນີ້ນະ. ຈັກໜ້ອຍເຮົາຊິເກັບເອົາຜັກກູດນະ ເຮົາລົງໄປຢາມກັບດັກຢູ່ລຸ່ມຫັ້ນກ່ອນເນາະ. ນີ້ພີ່ນ້ອງ ບ່ອນຜັກກູດຫຼາຍ. ໂອ້ ຜັກກູດງາມໆເລີຍພີ່ນ້ອງ. ງາມໆ ໃຫຍ່ໆ. ໂອ້ ພີ່ນ້ອງ ແຮງຄັກທາງນີ້ ຜັກກູດ. ເອົ້າ ລັງອັນນີ້ຫາຍໄປໃສແຫຼະ? ໂອ້ ບໍ່ເຫັນ. ນີ້ ກັບດັກຫຍັງ? ບໍ່ເຫັນມີຄົນມັນຕິດນະ. ສົງໄສມັນລັ່ນເອງ. ນີ້ ລັງອັນນີ້ກະລັ່ນອີກ. ບໍ່ຮູ້ມັນລັ່ນ ຫຼືວ່າມີໜູມາແຕະມາຕອງເນາະ. ອັນນີ້ຫຼາຍລັງແຫຼະ ເຮົາຢາມບໍ່ໝານມື້ນີ້ນະ. ອັນນີ້ກໍແມ່ນລັງສຸດທ້າຍແລ້ວ. ລັງທີ່ເຮົາຢາມມື້ນັ້ນນີ້ ກະແຕມັນຖືກລັງອັນນີ້. ຖືວ່າໄປຢາມຄັ້ງນີ້ນີ້ບໍ່ໝານພໍໂຕເລີຍພີ່ນ້ອງເນາະ. ເມື່ອຍ ເຮົາຊິກັບທ່ຽງບາດນີ້. ຕອນນີ້ເຮົາກະຊິມາເຮັດອາຫານທ່ຽງພີ່ນ້ອງເນາະ. ໄປຢາມກັບດັກກະປະມານນີ້. ເຮົາຊິມາເຮັດປົ່ນຂຽດພີ່ນ້ອງເນາະ. ນີ້ ຂຽດເອົາມາຈາກບ້ານ ແຕ່ວ່າຂຽດອັນນີ້ນີ້ແມ່ນເຮົາລວກແລ້ວ ມັນສຸກແລ້ວ ແຕ່ເອົາມາຕົ້ມແລ້ວກະມາປົ່ນ. ຖ້າວ່າບໍ່ໄດ້ເອົາມານີ້ ໂຕນີ້ນີ້ບໍ່ມີອາຫານ ພະຍາຍາມກັບດັກມັນກະບໍ່ຖືກພີ່ນ້ອງ ກະເລີຍເອົາປົ່ນຂຽດ ແລ້ວກະຊິຕົ້ມບະໝີ່ອີກຈັກໜ້ອຍ. ນີ້ ຜັກກາດຍອດໝາກອຶນີ້ ເຮົາຊິຕົ້ມໃສ່ບະໝີ່ເນາະ. ບາງທີມັນຫຼາຍເຮົາກໍປະອີກ ນີ້ມັນຫຼາຍ. ສ່ວນຜັກອັນນີ້ເຮົາລວກ ນີ້ຜັກກູດນີ້ ລວກຈ້ຳກັບປົ່ນຂຽດຈັກໜ້ອຍນີ້. ນີ້ແຫຼະຂຽດຂອງເຮົາ ມັນສຸກແລ້ວເນາະ ຂຽດນີ້. ແລ້ວກໍຕົ້ມບະໝີ່ນີ້ໃສ່. ອັນນີ້ເຮົາຈະມາຕົ້ມຄືນອີກເນາະ ຂຽດຂອງເຮົາເນາະ. ສ່ວນໝາກພິກ ກະທຽມ ຫອມແດງນີ້ ເຮົາຊິຈີ່ເອົາຈັກໜ້ອຍເນາະ. ພິກກະທຽມນີ້ເຮົາຈະປີ້ງເອົາ ຈີ່ເອົາເນາະ. ໃກ້ຊິສຸກແລ້ວ. ຂຽດໃຫ້ມັນສຸກ ແຕ່ວ່າໜໍ່ຂ່າເຮົາໃສ່ສອງສາມຍອດ ຢ້ານມັນບໍ່ສຸກເນາະ. ຕົ້ມອີກປະມານ 5 ນາທີ. ຕອນນີ້ກະສຸກລຽບຮ້ອຍແລ້ວ ຈະປົງເລີຍ. ຕັກໄວ້ໃສ່ຖ້ວຍເລີຍພີ່ນ້ອງ ເພາະວ່າເຮົາຊິລວກອັນນີ້ກ່ອນອີກ ລວກໝີ່ ຕົ້ມໝີ່ນະພີ່ນ້ອງ. ແລ້ວຈຶ່ງມາລວກຜັກນຳຫຼັງ. ນີ້ເມຍກະມາພັກຜ່ອນ ມັນຮ້ອນເນາະ. ບາດນີ້ເຮົາຊິຕຳເລີຍພີ່ນ້ອງເນາະ. ຕອນນີ້ກະລຽບຮ້ອຍພີ່ນ້ອງ ປົ່ນຂຽດຂອງເຮົາ. ນີ້ເຮົາຊິຕົ້ມໝີ່ເນາະ ແຕ່ວ່າເຮົາຕ້ອງໃສ່ຜັກອັນນີ້ກ່ອນພີ່ນ້ອງ ຕົ້ມຜັກອັນກ່ອນ. ນີ້ຜັກກະສຸກແລ້ວ ບາດນີ້ເຮົາຈະເອົາໝີ່ລົງເລີຍ. ຕອນນີ້ກະລຽບຮ້ອຍ ສຸດທ້າຍນີ້ໃສ່ຫອມບົ່ວ ໃສ່ຫອມແດງ ສຳລັບຕົ້ມມາມີເນາະ. ລຽບຮ້ອຍເນາະ. ເຮົາຊິເທໃສ່ຖ້ວຍໃຫຍ່ນີ້ແຫຼະເນາະ ເທໝີ່. ເພາະວ່າເຮົາຊິລວກຜັກກູດອີກນະ ຈັກໜ້ອຍ. ຕົ້ມມາມີໃສ່ຜັກກາດ ພີ່ນ້ອງເນາະ. ບາດນີ້ສຸດທ້າຍນີ້ໃສ່ຫອມບົ່ວ ພີ່ນ້ອງ. ສຳລັບປົ່ນຂຽດຂອງເຮົາກະບໍ່ຕ້ອງຫຍັງຫຼາຍດອກ ພີ່ນ້ອງ ເຮັດແບບງ່າຍໆ ສະໄຕບ້ານໆ ພີ່ນ້ອງເນາະ. ນີ້ເຮົາຊິລວກເລີຍຜັກກູດ ພີ່ນ້ອງ. ຜັກກູດນີ້ລວກບໍ່ດົນ. ຕອນນີ້ກະລຽບຮ້ອຍ ແປງຜັກຂອງເຮົາ ລວກຜັກກູດ ພີ່ນ້ອງເນາະ ແລ້ວກະແຈ່ວຂຽດ ຫຼືວ່າປົ່ນຂຽດເນາະ ຕົ້ມໝີ່. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ກິນຕົ້ມໝີ່ ພີ່ນ້ອງເນາະ ແລ້ວກະແຈ່ວຂຽດ ປົ່ນຂຽດ. ຄິດວ່າໜູຖືກກັບດັກນີ້ຊິໄດ້ເຮັດອາຫານ ແຕ່ວ່າໜູກໍບໍ່ຖືກ. ຫຍ້າຂອງເຮົານີ້ໄດ້ເສຍເປັນເດືອນແລ້ວ ຈົນກວ່າຊິແລ້ວ. ບາງທີເຮົາກະຊິມານອນອີກເນາະ ແບບຊ່ວງເສຍຫຍ້ານີ້. ຖ້າວ່າເຮົາໄດ້ໄປນອນນີ້ ມີໂອກາດເຮົາໄດ້ເສຍຫຍ້າຫຼາຍຂຶ້ນ ເພາະວ່າເຮົາກໍຕ້ອງໄດ້ຢູ່ຮອດແລງ ຕອນເຊົ້າເຮົາກໍລຸກແຕ່ເຊົ້າ. ແຕ່ວ່າບັນຫາມັນຍາກກັບລູກສາວສອງຄົນນີ້ແຫຼະ ຖ້າວ່າບໍ່ມີຜູ້ມາເບິ່ງຢູ່ຊຽງໄຮ້ນີ້ ເຮົາກໍບໍ່ຈັກຊິເຮັດ ບໍ່ມີຄົນເບິ່ງນີ້ ວຽກກໍບໍ່ຂຶ້ນ ພີ່ນ້ອງ. ເພາະວ່າພໍ່ກໍຍ່າງບໍ່ໄດ້ ຍ່າງມາເບິ່ງຢູ່ໄຮ່ນີ້ມັນໄກ ເພາະວ່າມື້ນັ້ນເຮົາສັກເຂົ້າໄຮ່ນີ້ແມ່ນນ້ອງສາວຂອງເມຍນີ້ມາເບິ່ງ ນ້ອງແພງນ້ອງພອຍ. ອາຫານບ້ານເຮົາກະແບບນີ້ແຫຼະພີ່ນ້ອງ ກິນຜັກກິນແຈ່ວ ແຕ່ວ່າມື້ນີ້ກໍຍັງດີກວ່າ ແຕ່ວ່າບາງມື້ນີ້ກິນຮອດແຈ່ວໝາກເຜັດຊື່ໆກໍມີພີ່ນ້ອງ.